ສະບາຍດີທຸກໆທ່ານ FC ບ່າວສຽງທຸກຄົນເນາະ. ມື້ນີ້ບ່າວສຽງກະເດີນທາງແຕ່ນະຄອນຫຼວງວຽງຈັນ ອອກໄປແຂວງວຽງຈັນເນາະ ໄປທາງບ້ານທາງນັ້ນນະ ທາງແຂວງວຽງຈັນ ທາງຂົວປາກຂະຍຸງນັ້ນແຫຼະເນາະ ຂົວປາກຂະຍຸງ. ຕອນນີ້ກໍກຳລັງເດີນທາງ ເຂດນີ້ກໍເປັນເຂດນາຊາຍທອງທຸກຄົນ. ເລື່ອງການພັດທະນາເສັ້ນທາງນີ້ ວ້າ ບໍ່ທຳມະດາເວີຍທຸກຄົນເນາະ. ຊ່ວງໄລຍະກ່ອນທີ່ບ່າວສຽງມານີ້ ເຂົາກຳລັງກໍ່ສ້າງເນາະ ແຕ່ມາຊ່ວງນີ້ນີ້ ກໍກໍ່ສ້າງສຳເລັດແລ້ວເນາະ ເປັນເສັ້ນທາງສອງເລນອີກແລ້ວທຸກຄົນ ເສັ້ນທາງສອງເລນ. ໃຊ້ເວລາເດີນທາງເກືອບ 2 ຊົ່ວໂມງເນາະ ບ່າວສຽງຂັບລົດໄປສົ່ງເຄື່ອງຢູ່ທາງນັ້ນເນາະທຸກຄົນ. ແລ້ວກໍຢ່າລືມຕິດຕາມບັນຍາກາດການເດີນທາງຂອງບ່າວສຽງໄດ້ເດີ. ເຂດນີ້ເປັນເຂດເມືອງນາຊາຍທອງ ນະຄອນຫຼວງວຽງຈັນເນາະ. ບ້ານໂພນແກ້ວ. ອາກາດມື້ນີ້ກໍຮ້ອນແຮງເລີຍທຸກຄົນ ຮ້ອນເນາະ. ຕອນນີ້ກໍເວລາ 9 ໂມງ 9 ໂມງເຄິ່ງເນາະ 9 ໂມງເຄິ່ງແລ້ວທຸກຄົນ ເດີນທາງ. ກ່ອນຈະອອກມາ ຂ້ອຍຈາກນະຄອນຫຼວງວຽງຈັນນີ້ກໍ ໂອ້ ໃຊ້ເວລາດົນເຕີບ ເພາະວ່າລົດຕິດເນາະ ລົດຕິດແຮງເດ້ ອັນນີ້ຄ່ອຍໄປຄ່ອຍມາ ເຮົາກໍແກ່ເຄື່ອງແດ່ຊີ້ເນາະ. ເຂດນີ້ກໍເປັນເຂດນາຊາຍທອງໃຕ້ເນາະ ນາຊາຍທອງໃຕ້ທຸກຄົນ. 2-3 ປີມາເທື່ອໜຶ່ງນີ້ ປາໂທ້ ມີຄວາມປ່ຽນແປງເດ້ ຄວາມປ່ຽນແປງຢ່າງໄວວາ. ດົງບອງ ລ້ຽວຂວາ 11 ກິໂລ, ໜອງຍາວ 9 ຫຼັກ, ນາຄູນນ້ອຍ ຍັງ 3.5 ຫຼັກ, ລ້ຽວຂວາໄປໝົດ. ອອກໄປເຊີທາງທ່າງ່ອນເໝິດ ທາງນີ້ເນາະ ໄປຫາທາງທ່າງ່ອນ. ໂພນໂຮງນີ້ຍັງ 50 ຫຼັກເນາະ ໂພນໂຮງ ໂອ້ ຍັງໄກເຕີບເນາະ. ໂພນໂຮງຍັງ 50 ຫຼັກ ແລ້ວກໍອອກໄປແຂວງວຽງຈັນ ອອກໄປບ່ອນບ່າວສຽງຈະໄປສົ່ງເຄື່ອງນີ້ກໍປະມານ 20 ປາຍຫຼັກ ຍັງ 60-70 ຫຼັກ ວ້າ ຍັງພໍເດີນທາງທຸກຄົນ. ຖືກຕຳຫຼວດອັດທຸກຄົນ ຕຳຫຼວດກວດເອກະສານລົດເນາະ ແຕ່ກະບໍ່ໄດ້ເສຍເງິນເອີຍເນາະ ເພາະວ່າເອກະສານລົດເຮົາກະຄ່ອນຂ້າງຄົບເນາະ. ໄຟແດງເນາະ ທີນີ້ກໍມີຄັນຄູເດ້ ເຂົາຂຽນໃສ່ທາງໜ້າວ່າ ໄດ້ຄ່ອຍໄປເນາະ ເປັນທາງຍ່າງ ກຶບ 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 ກຶບ. ລົດເຮົາກໍລົດໜັກແດ່ທຸກຄົນເນາະ ແລ້ວກໍໄດ້ຄ່ອຍໆໄປເນາະ ບໍ່ໄດ້ແລ່ນໄວ ແລ້ວກໍຊົມບັນຍາກາດແຄມທາງໄປພ້ອມເລີຍ. ເມືອງນາຊາຍທອງນີ້ກໍພັດທະນາຢ່າງໄວວາເລີຍທຸກຄົນເອີຍເນາະ ເພາະວ່າເຮົາຈະເບິ່ງບັນຍາກາດແຄມທາງເນາະ. ໂພນໂຮງນີ້ຍັງ 47 ຫຼັກທຸກຄົນ, ໂພນໂຮງຍັງ 47 ຫຼັກ. ເຂດນີ້ເຂົາເຈົ້າເຊີໂຊລາເຊວນີ້ເປັນອັນໄຟຟ້າເຍືອງທາງທຸກຄົນ. ຖ້າເປັນໄປໄດ້ຢູ່ບ້ານເຮົານີ້ກໍ ຖ້າເຊີແບບນີ້ລົງທຶນແຕ່ເທື່ອດຽວເນາະ ໄດ້ໄຕ້ຕະຫຼອດເລີຍ ໄຟຟ້າໂຊລາເຊວເນາະ. ໂພນໂຮງຍັງ 46 ເນາະ ຍັງ 46. ນ້ຳກ້ຽງ ລ້ຽວຂວາ, ນາຊັບ ລ້ຽວຂວາ. ຕອນນີ້ເຮົາກໍຍັງເດີນທາງຢູ່ນຳເສັ້ນທາງ 13 ເໜືອເນາະ, ເສັ້ນທາງ 13 ເໜືອ ມາກຽມຈະກາຍເມືອງນາຊາຍທອງແລ້ວທຸກຄົນເນາະ. ເດີນທາງມາໄກເຕີບແລ້ວໃດ໋. ເສັ້ນທາງ 13 ເໜືອ ອອກໄປສູ່ວັງວຽງ ກາສີ ແລ້ວກໍຂຶ້ນພູຄູນ ໄປແຍກພູຄູນ ແລ້ວກໍໄປຊຽງຂວາງ ແລ້ວກໍໄປແຍກໄປຫຼວງພະບາງເນາະ. ມື້ນີ້ກໍມາຮອດແຖວນີ້ກໍບໍ່ແດດແຮງປານໃດນີ້ ແຕ່ວ່າອາກາດຮ້ອນອົບເອົ້າເນາະ. ເຮົາກໍໄດ້ເດີນທາງໄວໜ້ອຍໜຶ່ງ ເພາະວ່າຢ້ານຝົນຕົກແຫຼະ ຝົນຕົກຢ້ານເຄື່ອງປຽກແຫຼະເນາະ ແພມຸງເຄື່ອງເຮົາກໍບໍ່ດີປານໃດແຫຼະເນາະ. ໂພນໂຮງ ຫວ່ານເກີນ ຍັງ 13 ຫຼັກ ລ້ຽວຂວາ ຫວ່ານເກີນເນາະ. ໂພນໂຮງໄປຊື່ ຕອນນີ້ເຮົາກໍຮອດໂພນໂຮງທຸກຄົນ ກຽມຈະເດີນທາງລ້ຽວຂວາອອກໄປສູ່ແຂວງວຽງຈັນ. ຍັງ 20 ປາຍຫຼັກນັ້ນແຫຼະທຸກຄົນ ເດີນທາງຕໍ່. ບັນຍາກາດການເດີນທາງມື້ນີ້ກໍຕຳຫຼວດອັດສອງເທື່ອແລ້ວ ແຕ່ກໍກວດເອກະສານລົດເນາະ ສຳຄັນ ແຕ່ວ່າເອກະສານລົດເຮົາຕ້ອງຄົບ ແລ້ວກໍບໍ່ໄດ້ເສຍເງິນເດີທຸກຄົນເດີ. ແລ້ວກໍເດີນທາງໄປທີ່ປາກກະຍຸງຫັ້ນແຫຼະເນາະ ໄປແຂວງວຽງຈັນ ແປະປາກກະຍຸງຫັ້ນແຫຼະເນາະ. ເສັ້ນທາງນີ້ກໍງາມທຸກຄົນເນາະ ເສັ້ນທາງນີ້ງາມ. ນັບຕັ້ງແຕ່ນະຄອນຫຼວງອອກມາຮອດໂພນໂຮງ ແລ້ວກໍອອກມາທາງແຂວງວຽງຈັນນີ້ກໍງາມເດີ ເສັ້ນທາງນີ້ເນາະ ງາມອີ່ຫຼີ. ຕອນນີ້ເຮົາກໍແຍກທາງຈາກເສັ້ນທາງເຂດໂພນໂຮງອອກມາສູ່ແຂວງວຽງຈັນທຸກຄົນ. ກໍເປັນເສັ້ນທາງໜຶ່ງງາມເດ້ ເສັ້ນທາງນີ້ອອກໄປສູ່ຂົວປາກຂະຍຸງເນາະ. ຂົວປາກຂະຍຸງນີ້ຍັງເກັບເງິນຄົນໜຶ່ງ ລົດຄັນໜຶ່ງ ຄືວ່າເລີ່ມຕົ້ນຈາກ 35,000 ຂຶ້ນເນາະ ອອກໄປສູ່ຫວ່ານເກີນ ແລ້ວກໍລ້ຽວຂຶ້ນເມືອທາງນະຄອນຫຼວງວຽງຈັນ. ທາງນັ້ນບ່າວຊຽງຈະບໍ່ໄດ້ໄປເນາະ ເພາະວ່າເສັ້ນນັ້ນຈະໄກແຫຼະ ແລ້ວກໍບໍ່ໃກ້ສ່ຳນີ້ ແຕ່ວ່າທາງຮ້າຍເນາະ ມັນເປັນຂຸມເປັນບວກ ກໍເລີຍບໍ່ໄດ້ໄປເນາະ ກໍເລີຍມາທາງນີ້ໃກ້ ກໍເດີນທາງສະດວກຊີ້ນະ ເດີນທາງງ່າຍແດ່ຊີ້ເນາະ. ຊາວແຂວງວຽງຈັນ ແຂວງວຽງຈັນ ແຂວງວຽງຈັນນີ້ພັດທະນາເດີ. ຮອງຈາກນະຄອນຫຼວງມາແລ້ວກໍຄືແຂວງວຽງຈັນນີ້ແຫຼະ ການພັດທະນາເນາະ. ວ່າບ້ານໂພນ ຈັ່ງຊີ້ແຫຼະເນາະ. ເຄີຍຍິນແຕ່ສຽງເພງ ສຸດທ້າຍກໍມາຮອດບ້ານໂພນ ໂພນຫົງ ໂພນຫໍ ໂພນແກ້ວ ມີແຕ່ສຽງເພງ ໄດ້ຍິນແຕ່ສຽງເພງແຕ່ກີ້ເນາະ. ແຕ່ວ່າຍາມນີ້ບ່າວຊຽງກໍໄດ້ມາຮອດແລ້ວເດີ. ເພງທີ່ເຄີຍຟັງແຕ່ນ້ອຍມານັ້ນກໍຄືເພງສາວໂພນໂຮງເລີຍເນາະ. ແຕ່ກີ້ກຳລັງຟັງເທບຫັ້ນແຫຼະ ເຂົານິຍົມສຸດແຫຼະ ເປີດວິທະຍຸກໍຂໍເພງເດີ ສາວໂພນໂຮງເດີ ຊີ້ແຫຼະເນາະ. ສາວໂພນໂຮງ ສາວທ່າລາດ ແຂວງວຽງຈັນນີ້ກໍມີແຕ່ສາວແຫຼະເນາະ ສາວແຂວງວຽງຈັນ. ຖ້າເສັ້ນທາງແບບນີ້ໄປຊຳເໜືອນີ້ກໍຄືຈະສະບາຍແລ້ວ ການຂັບລົດເນາະ ແຕ່ຊ່ວງໄລຍະຕອນນີ້ນີ້ບໍ່ໄຫວເລີຍທຸກຄົນ ທາງຮ້າຍເມືອທາງຊຳເໜືອເນາະ. ໂອກາດໜ້ານີ້ກໍຈະມີທາງດ່ວນໄດ໋ ທີ່ຕາມແຜນຂອງທາງການເພິ່ນກຽມຈະສ້າງທາງດ່ວນໄປບ້ານບ່າວຊຽງນີ້ແຫຼະ. ດີເຈີເຮັງເນາະ ຖ້າວ່າມີທາງດ່ວນ. ເພາະວ່າການເດີນທາງລຸກແຕ່ຊຳເໜືອມານີ້ກໍມາຮອດນະຄອນຫຼວງວຽງຈັນນີ້ກໍໃຊ້ເວລາ 29 ຊົ່ວໂມງ ຫຼື 30 ຊົ່ວໂມງພຸ້ນແຫຼະ ຈຶ່ງຊິຮອດເນາະ. ໂອ້ ອາກາດກໍແດດຮ້ອນອອກແລ້ວເດ້ຍາມນີ້. ໂອ້ ເຂດນີ້ກໍພັດທະນາດີເດ້ທຸກຄົນ. ເຮົາເບິ່ງບັນຍາກາດເຂດນີ້ ຈຸດຫ້ອງການເນາະ ຫ້ອງການ. ໂອ້ ທາງຊ້າຍມືກໍບໍລິສັດໄຟຟ້າລາວນີ້. ນີ້ກໍຄືບັນຍາກາດຢູ່ແຂວງວຽງຈັນເດີທຸກຄົນເດີ. 10 ໂມງ 58 ນາທີເນາະ. ເຮົາເດີນທາງກໍຊົ່ວໂມງກວ່າ ແຕ່ວ່າເຮົາແລ່ນຂັບຊ້າເນາະ ບໍ່ໄດ້ຂັບໄວ. ຈຸດໄຮໄລ ຫຼືວ່າຈຸດທ່ຽວເຂດນີ້ກໍຄືຫຼາຍໆຈຸດເດ້. ຄັນໄປທາງໜ້າເຮົານີ້ກໍທ່ຽວຊົມບັນຍາກາດຂົວປາກຂະຍຸງເນາະ ທ່ຽວເບິ່ງບັນຍາກາດຂົວຂ້າມນ້ຳງື່ມ ປະມານນີ້. ກໍຍັງຫຼາຍຈຸດຫຼາຍໝ່ອງທີ່ເປັນບ່ອນທ່ຽວບ່ອນຊົມ. ເຮົາເລີດໄປນີ້ກໍກຽມຈະຮອດຫ້ອງການບໍ ຫຍັງຕ່າງໆ ເຂົາຈະມາພັດທະນາຢູ່ທາງຈຸດດ້ານໜ້າເຮົານີ້ເນາະ. ຊ່ວງໄລຍະ 5-6 ປີກ່ອນນີ້ ບາງຈຸດເຂົາກໍຍັງບໍ່ທັນສ້າງສຳເລັດ ແຕ່ມາຍາມນີ້ ໂອ້ ສຸດຍອດເລີຍແຫຼະທຸກຄົນ ການພັດທະນາຢ່າງໄວວາເນາະ. ມີທັງໂຮງຮຽນວິຊາຊີບເນາະ ກໍມາຮຽນຢູ່ທາງນີ້ແຫຼະ ແລ້ວກໍເຮົາໄປນີ້ລ້ຽວຊ້າຍກໍຈະຂຶ້ນອອກໄປທ່າລາດເດ້ ອອກໄປທ່າລາດ ອອກໄປສູ່ເຂື່ອນເນາະ ເຂື່ອນໄຟຟ້ານ້ຳງື່ມເນາະ. ລຸກນີ້ໄປກໍບໍ່ໄກແລ້ວ ປະມານ 10 ຫຼັກ 10 ປາຍຫຼັກນີ້ເນາະ ກໍຮອດ. ມີໂອກາດບ່າວຊຽງກໍຈະພາ FC ໄປເລາະເບິ່ງແດ່ ແຕ່ຊ່ວງນີ້ກໍຍັງບໍ່ທັນມີເວລາປານໃດ. ນີ້ກໍຄືແຂວງວຽງຈັນເນາະ ທີ່ເຂົາເຈົ້າມາຕັ້ງຫ້ອງການຫຍັງຕ່າງໆ ແຖວໆນີ້ແຫຼະທຸກຄົນເນາະ. ແລ້ວກໍເສັ້ນທາງ ເສັ້ນທາງກໍງາມອີກທຸກຄົນ. ຕື່ມ 4-5 ປີ ເຂດນີ້ຄືຈະເຕັມແລ້ວເນາະ ບ້ານຄົນເມືອງຄົນເຂດ. ຕອນນີ້ບ່າວຊຽງກໍຈະເດີນທາງກັບແລ້ວທຸກຄົນເນາະ, ກັບເມືອນະຄອນຫຼວງວຽງຈັນອີກແລ້ວເນາະ. ມາສົ່ງເຄື່ອງແລ້ວກໍຮັບເຄື່ອງແລ້ວກັບອີກເນາະ. ໃຊ້ເວລາເດີນທາງຢູ່ປະມານເກືອບ 2 ຊົ່ວໂມງນັ້ນແຫຼະເນາະ. ເອົາ ທຸກຄົນ ຄລິບນີ້ບ່າວຊຽງກໍຈະຈົບສ່ຳນີ້ເດີ. ໄວ້ຮັບຊົມຄລິບຕໍ່ໄປເນາະ. ສຳລັບຄລິບນີ້ຂໍຂອບໃຈຫຼາຍໆ. ຝາກຕິດຕາມບ່າວຊຽງແດ່ເດີ.